ບາຍດີເນາະ, ມື້ນີ້ມາອັບເດດຂ່າວຄຣິບໂຕ ກໍຄືບິດຄອຍທະລຸ 62,000 ດອນລາສະຫະລັດລຽບຮ້ອຍແລ້ວເນາະ, 63,000 ແລ້ວກໍຕົກລົງມາ 62,700 ເນາະ ເມື່ອກີ້ນີ້. ດຽວເຂົ້າໄປເບິ່ງເລີຍ. ເຮົາຈະເຂົ້າມາເບິ່ງລາຄາ ຫຼື ຕິດຕາມລາຄາໃນກະດານ Binance ກ່ອນເນາະ. Binance ເປັນກະດານແລກປ່ຽນອັນດັບໜຶ່ງຂອງໂລກຢູ່ແລ້ວເນາະ. ຖ້າວ່າໃຜຍັງບໍ່ທັນໄດ້ມີ ກໍດາວໂຫຼດໃນ App Store ຫຼື Play Store ກໍໄດ້ ມາຕິດຕັ້ງເນາະ. ນີ້ເນາະ ເຂົ້າມາເຮົາຈະເຫັນຫຼຽນໃດທີ່ເຮົາມັກຫຼິ້ນ ຫຼືວ່າເຮົາສົນໃຈນະ ເຮົາຈະຕິກ favorite ໄວ້ເນາະ, ກໍຄືຫຼຽນທີ່ເຮົາມັກເນາະ ເຮົາສົນໃຈ. ນີ້ ມື້ນີ້ຕະຫຼາດຂຽວກະຈີເລີຍ ໂດຍສະເພາະບິດຄອຍເນາະ, ບິດຄອຍຂຶ້ນມາທະລຸ 60,000 ກວ່າລຽບຮ້ອຍເນາະ, ທັງລູນາ ແລະກະລູນາຊີເນາະ. ເຮົາມາເບິ່ງບິດຄອຍກ່ອນ. ບິດຄອຍທະລຸຂຶ້ນມາ 63,200 ຫຼຽນເນາະ, ທະລຸຂຶ້ນມາຫວ່າງຈັກຊົ່ວໂມງນີ້ເນາະ ປະມານ 3 ໂມງ 4 ໂມງຫຍັງເນາະ, ກໍຄືຂຶ້ນມາເມື່ອກີ້ນີ້ ແລ້ວກໍຕົກລົງມາ 62,000 ຫຼັງຈາກທະລຸ 63,000 ແລະ ຄາດການວ່າໜ້າຈະຂຶ້ນຮອດ 70,000 ເນາະ ໃນໄວໆນີ້, ອາດຈະອາທິດນີ້ກໍເປັນໄປໄດ້ເນາະ, ເພາະວ່າຖ້າວ່າມີຂ່າວດີ ແລ້ວວັນທີ 20 ເທົ່າໃດ 24 25 ນີ້ກໍຄືຈະມີການປະຊຸມຢູ່ສະຫະລັດອາເມລິກາເນາະ ກ່ຽວກັບ Bitcoin Conference ແລະ ຜູ້ຊິງຕຳແໜ່ງກໍຄືໂດນັລ ທຣຳເນາະ, ອະດີດປະທານາທິບໍດີກໍຈະໄປຮ່ວມງານເປັນແຂກຮັບເຊີນນະ. ສາເຫດທີ່ບິດຄອຍພຸ້ງ ເຂົາວ່າກັນ ກໍຈະເປັນລັກສະນະແບບວ່າ ຜູ້ຊິງປະທານາທິບໍດີເນາະ ໂດນັລ ທຣຳ ຖືກລອບສັງຫານ ຫຼື ລອບຍິງເນາະ ແຕ່ບໍ່ຕາຍເນາະ, ລູກປືນສຽດສິວທະລຸຫູຂວາ ແຕ່ບໍ່ເປັນຫຍັງຫຼາຍເນາະ. ຂ່າວນັ້ນຕັ້ງແຕ່ວານນີ້ຂຶ້ນມາແຫຼະ ບິດຄອຍພຸ້ງເລີຍ ເພາະວ່າຜູ້ຊິງຕຳແໜ່ງປະທານາທິບໍດີຂອງສະຫະລັດນີ້ນິຍົມບິດຄອຍເນາະ, ແຄມເປນຫາສຽງກະນິຍົມເນາະ ມັກບິດຄອຍຫຼາຍ. ອັນນີ້ກໍຈະເປັນສາເຫດໜຶ່ງທີ່ບິດຄອຍພຸ້ງ ແລະ ຕະຫຼາດຄຣິບໂຕເນາະ ຫຼາຍໆຫຼຽນຂຽວກະຈີເລີຍເນາະ, ບິດຄອຍໄປ ຫຼຽນອອລຄອຍແຕ່ລະຫຼຽນກໍໄປເບິດທຸກຫຼຽນເລີຍເນາະ. ນີ້ ຂຽວ ຖືວ່າເປັນສັນຍານຕະຫຼາດຂາຂຶ້ນຄັ້ງໃໝ່ເນາະ ສຳລັບຄົນທີ່ເກັບໃນຊ່ວງມັນປັບຂາລົງກໍຈະໂຊກດີໄປເນາະ.